ສະບາຍດີ ສຸກສະບາຍດີ ແລະ ສະຫວັດດີພີ່ນ້ອງທັງໄທ ແລະ ລາວ ທັງຕ່າງປະເທດເນາະ. ມື້ນີ້ມົນກະຊິພາໄປຕະຫຼາດ ໄປຫາຊື້ຂອງກິນ. ມື້ໃດກະພາແຕ່ໄປຫາເກັບເຫັດ ບໍ່ໄດ້ ມື້ນີ້ຊິພາໄປຫາເກັບຢູ່ຕະຫຼາດ. ເພາະວ່າບໍ່ມີເວລາໄປເນາະ ຊິໄປເກັບເຫັດກະໄດ້ ມື້ໃດກະຄາຕັ້ງແຕ່ໃສ່ປຸຍຢາງ ສາມຢາງ ບໍ່ມີເວລາຮອດຊິເຂົ້າປ່າເຫັດເລີຍ. ກະເລີຍຕອນເຊົ້າຕື່ນມາ ກ່ອນຊິໄປສວນກະມາຕະຫຼາດກ່ອນເນາະ ມາຫາຊື້ຂອງກິນ ຫາຊື້ກັບເຂົ້າກ່ອນ. ກະຟັງສຽງພິນເພີນໆໄປເດີ ມົນກະບໍ່ຮູ້ວ່າຊິເວົ້າອີ່ຫຍັງເນາະ. ນັ່ງລົດໄປນຳກັນ ຟັງສຽງພິນເພີນໆ. ອັນນີ້ແຫຼະ ບໍ່ແມ່ນທາງບ້ານມົນແທ້ໆເດ້ ທາງບ້ານມົນແທ້ໆຊິເປັນທາງຝຸ່ນ ເປັນຝຸ່ນເປັນດິນແດງເນາະ. ອັນນີ້ແຫຼະອອກມານອກແລ້ວ. ອອກມານອກ ອອກມາທາງໃຫຍ່ເນາະ ກໍຈະເປັນທາງດຳ. ຕອນຢູ່ທາງບ້ານມົນ ມົນກະເລີຍບໍ່ໄດ້ຖ່າຍໃຫ້ເບິ່ງ ຂີ້ຝຸ່ນຊິປົກຫົວ. ຂີ່ລົດຈັກເນາະ ກະເລີຍກ້ອງກະເປັນສັ່ນໆແດ່ເນາະ. ຂໍໂທດຂໍອະໄພເດີ ຖ້າເບິ່ງແລ້ວລາຍຕາ. ເພາະວ່າບໍ່ແມ່ນນັ່ງລົດໃຫຍ່ເນາະ ຂີ່ລົດຈັກມາໂລໄຊ ເວົ້າໄປທົ່ວທີບທົ່ວແດນ. ໄປກັບລູກຊາຍ ລູກຊາຍເປັນຄົນຂັບ ມົນກະນັ່ງຊ້ອນທ້າຍ ກະຖືກ້ອງໄປພ້ອມເນາະ. ກະເອົາມາພາກໃໝ່ເນາະ ຕອນນັ່ງລົດນີ້ ເພາະວ່າສຽງລົມແຮງເກີນໄປ ກະເລີຍບໍ່ໄດ້ພາກຫຍັງ. ຖ້າພາກຫຍັງກະຄືເວົ້າຫຍັງກະຄືຊິບໍ່ໄດ້ຍິນດອກເນາະ. ບໍ່ແມ່ນນັ່ງຢູ່ໃນລົດເກັງເນາະ ກະເລີຍວ່າມີສຽງລົມ ສຽງລົມແຮງຊະເຫຼືອເກີນ. ໄປນີ້ບໍ່ແມ່ນຕະຫຼາດໂຕມໍ່ໆບ້ານມົນເນາະ. ທີ່ຈິງກະບໍ່ໄດ້ຕັ້ງໃຈໄປໄກຂະໜາດນີ້ດອກ ຄືວ່າມົນປວດຟັນໜ້ອຍໜຶ່ງເນາະ ກະເລີຍໄປຫາໝໍ ກະເລີຍໄປໄກໄດ້ໜ້ອຍໜຶ່ງ. ໄປຫາໝໍກັບມາແລ້ວຈັ່ງມາຕະຫຼາດ. ຕອນນີ້ລະແມ່ນໄປຫາໝໍກັບມາແລ້ວເນາະ. ຕອນນີ້ນັ່ງລົດກັບມາຈາກໄປຄລີນິກ ໄປຄລີນິກກັບມາແລ້ວຈັ່ງຄ່ອຍຊິມາແວ່ຕະຫຼາດ. ຕອນໄປບໍ່ໄດ້ຖ່າຍເນາະ. ອອກຈາກຄລີນິກອອກມາແລ້ວຈັ່ງຄ່ອຍຈັບກ້ອງມາຖ່າຍ ເພາະວ່າມື້ໃດກະຊິໄປຖ່າຍເອົາຕັ້ງແຕ່ສວນຢາງ ກະເລີຍຢ້ານພີ່ນ້ອງເບື່ອສວນຢາງ ກະເລີຍພາພີ່ນ້ອງໄປຕະຫຼາດ. ຕອນໄປຄລີນິກໄປຫາໝໍ ໝໍແຂ້ວຫັ້ນ ບໍ່ກ້າຖ່າຍເນາະ ຢ້ານເພິ່ນຮ້າຍ ຢ້ານເພິ່ນຮ້າຍ ກະເລີຍບໍ່ໄດ້ຖ່າຍ. ອອກຈາກຄລີນິກມາແລ້ວຈັ່ງຄ່ອຍຈັບກ້ອງມາຖ່າຍ ຖ່າຍຕອນກັບມາ. ກັບມາແລ້ວກໍຊິມາແວ່ຕະຫຼາດ. ຫາຊື້ຂອງກິນ ຫາຊື້ກັບເຂົ້າ ຫາເລາະເບິ່ງເຫັດ ຫາເລາະເບິ່ງເຫັດຢູ່ຕະຫຼາດເດ້ບາດນີ້ ບໍ່ແມ່ນໄປຫາເລາະເບິ່ງເຫັດຢູ່ໃນປ່າເດ້. ຄັນຢູ່ຕະຫຼາດນີ້ອອກດີໆ ເຫັດກະໄດ້. ຄັນໄປຫາຢູ່ປ່ານະ ບໍ່ອອກ ເປັນເພາະວ່າເຈົ້າຂອງບໍ່ຮູ້ບ່ອນມັນອອກ ບໍ່ຮູ້ບ່ອນເຫັດອອກວ່າອອກບ່ອນໃດ. ຄັນຜູ້ເພິ່ນຮູ້ຫັ້ນ ເພິ່ນຈື່ໄດ້ເດ້ ວ່າໂພນນີ້ມັນເຄີຍອອກ ຮົ່ມໄມ້ຮົ່ມນີ້ມັນເຄີຍອອກ ຈັ່ງຊີ້ນະ ເພິ່ນກໍຈະມຸ່ງໜ້າໄປເລີຍເນາະ ຕັ້ງໃຈໄປໝ່ອງນັ້ນເລີຍ. ຄືມົນລະບໍ່ຮູ້ວ່າໝ່ອງໃດມັນເຄີຍອອກ ໄປເກັບຊຸປີກະພໍໄດ້ຢູ່ ແຕ່ມັນຈຳບໍ່ໄດ້ຫັ້ນນະ ຈື່ບໍ່ໄດ້ວ່າຊັ້ນຊະໄປ. ເປັນຄົນລືມງ່າຍວ່າຊັ້ນຊະ ຄວາມຈຳສັ້ນ ຄວາມຈຳສັ້ນແຕ່ລັກສັ້ນຍາວນະ. ເຖິງຊິເຄີຍໄປເກັບປີນີ້ ຮອດປີໜ້າມາກະຈຳບໍ່ໄດ້ແລ້ວ ເພາະວ່າມັນຕ້ອງຈຳວ່າ ໂພນນີ້ມັນອອກວັນທີນີ້ ເດືອນນີ້ ແບບນີ້ນະ. ແລ້ວກະມົນຊິຈຳໄດ້ຢູ່ວ່າໂພນນີ້ມັນເຄີຍອອກ ແຕ່ວ່າມົນຊິຈຳບໍ່ໄດ້ວ່າມັນອອກເດືອນໃດ ວັນທີໃດ ມົນຊິລືມແບບນີ້ຫັ້ນນະ. ຖ້າບໍ່ຈຳວັນທີ ມັນກໍຈະບໍ່ອອກ ເຫັດອັນນີ້ນະ ເພິ່ນວ່າແບບນີ້ ເພິ່ນວ່າແບບນີ້ວ່າ ມັນຈະອອກພາຍໃນວັນທີ 9 ເດືອນ 9 ນັ້ນ ແລ້ວມັນກໍຈະອອກວ່າຊັ້ນ. ແຕ່ວ່າມົນບໍ່ເຄີຍຈຳເລີຍ. ມົນເຄີຍລອງຈົດໃສ່ເຈ້ຍໄວ້ຢູ່ໄດ໋ວ່າ ວັນທີນີ້ເດືອນນີ້ ແຕ່ເອົາໄປເອົາມາກະເສຍໄປໃສບໍ່ຮູ້ ເຈ້ຍກະດາຍ ເຈ້ຍກະດາດ. ຮອດປີໃໝ່ມາ ຫາບໍ່ເຫັນອີກ. ບໍ່ວ່າແຕ່ຫາເຫັດເດ້ ຫາເຈ້ຍກະດາດທີ່ເຈົ້າຂອງຈົດນັ້ນກະບໍ່ເຫັນ. ກະເລີຍບໍ່ໄດ້ກິນຄືເພິ່ນ. ບໍ່ຮູ້ວ່າຜູ້ອື່ນເພິ່ນຈຳຈັ່ງໃດເນາະ ເພິ່ນຈື່ຈັ່ງໃດວ່າວັນທີເທົ່າໃດເດືອນໃດໂພນໃດອອກຫັ້ນ. ເພິ່ນຄືຈຳແມ່ນຈຳດີແທ້. ມົນນີ້ບໍ່ເຄີຍຈຳເລີຍ ຂະໜາດໄປເອົາຄືຈັ່ງມື້ນີ້ນະ ບໍ່ພໍສາມມື້ດອກ ຈື່ບໍ່ໄດ້ແລ້ວວ່າວັນທີເທົ່າໃດເນາະ ທີ່ໄປເອົາຫັ້ນເນາະ ຈື່ບໍ່ໄດ້ເລີຍເດ້ວ່າວັນທີເທົ່າໃດ. ເພິ່ນຊິນັບຕາມຄ່ຳອີກເດ້ ເພິ່ນຈື່ເອົາຕາມຄ່ຳ ຄືຂຶ້ນຈັກຄ່ຳ ຫຼືວ່າແຮມຈັກຄ່ຳ ເພິ່ນກະຊິຈຳເອົາແບບນີ້ອີກເດ້. ຈຳເອົາວັນທີ ແລ້ວກະຈຳເອົາຂຶ້ນ 8 ຄ່ຳບໍ ຫຼືວ່າແຮມ 8 ຄ່ຳ ຈັ່ງຊີ້ເດ້ ເພິ່ນກະຊິຈຳເອົາແບບນີ້ອີກເດ້. ແຕ່ວ່າມົນນີ້ແລ້ວ ຈຳບໍ່ໄດ້ແລ້ວ ບໍ່ຈື່ບໍ່ຈຳຫຍັງເລີຍ. ເປັນຄົນລືມງ່າຍ ລືມບາງຢ່າງເດ້ ບໍ່ໄດ້ລືມທຸກຢ່າງ. ບາງຢ່າງກະຈຳໄດ້ຢູ່ ຄັນເງິນນີ້ຢູ່ໃສກໍຈຳໄດ້ຢູ່ເດ້ລະ. ໃກ້ຊິຮອດຕະຫຼາດແລ້ວເນາະ ກໍຊິໄດ້ພາຊົມບັນຍາກາດຢູ່ໃນຕະຫຼາດ. ເປັນຕາສະອອນແທ້ພຸ້ນນະ ກະດອກງາມໆ ພຸ້ນນະ. ໃຫ້ເບິ່ງດູ ໄດ້ບໍ່ເຄິ່ງໂລ ພຸ້ນນະ. ໂອ້ ພໍດີ ອອກໃໝ່ໆເລີຍເນາະ ຍັງຈຸ່ມໆຢູ່ເລີຍ. 13,000. ໂອເຄ ຖົງເທົ່າໃດນີ້? ອັນນັ້ນຖົງລະແສນ ຖົງລະເຄິ່ງໂລ. ຕາສະອອນເນາະ ອັນນີ້ຖົງລະໂລ. ໂດຍ. ຖົງລະໂລນີ້ 200,000. ປາດ ປາດ ບໍ່ກ້າກິນບໍ່? ເປັນເດັກໄດ້ເດ້ ບໍ່ໄດ້ກິນເທື່ອເນາະ. ແຕ່ ເຈົ້າລ້ຽງຫວາ? ບໍ່ ຂອງເພິ່ນ ປູຫ້ວຍ ລ້ຽງວ່າປູລ້ຽງ ບໍ່ ປູນາ ປູຫ້ວຍ ບໍ່ແມ່ນປູນາເດ້ ປູຫ້ວຍ. ຄັນປູນາຊິເປັນແບບໜຶ່ງ ອັນນີ້ປູຫ້ວຍ. ບໍ່ໄດ້ ບໍ່ມີຢູ່ກາງນາປູແບບນີ້ນະ ປູຫ້ວຍຫຍັງຫວາ? ສົ້ມ ບໍ່ກ້າກິນ. ເບິ່ງ ຢາກຮູ້ວ່າມັນແຊບບໍ່? ພວງເທົ່າໃດນີ້? ພວງເທົ່າໃດ? ພວງ 5,000 ຫວາ? 5,000 ຫວາ ມັກອັນນີ້? 10 ພຸ້ນໃດ໋. ເດີ ມັກອັນນັ້ນນະ 5,000 ກະຂາຍໂລດ. ບໍ່ໄດ້ ບໍ່ເອົາ ຖາມເບິ່ງຊື່ໆ ຖາມ ຊື່ໆ ຖາມວ່າມັນພວງເທົ່າໃດ. ເອົາຖົງໄປໄວ້ໃສ່ ໄກ່ຫັ້ນກໍໄດ້ຂາຍດີ ຢາກນອນ ໄດ້ຂາຍດີຈົນເຫງົານອນແມ່ນບໍ່? ອັນນີ້ມ່ວງໂລ 5,000 ເຄີຍ ຫຶ ໂລ 5,000 ມ່ວງລອງເຊັບ ເອົາຊັ້ນ ເອົາແຕ່ແນວໜັກອີກແລ້ວ. ໂອ້ຍ ນີ້ລະຂາຍ 5,000 ເອົາແຕ່ແນວໜັກອີກແລ້ວ. ໂລ 5,000 ເນາະ ເອົາຕົວະ ເອົາໂລດນະ ແຊບ ບັກມ່ວງຂ້ອຍນະ ມັນສີສັນມັນບໍ່ແຊບ ແຕ່ວ່າມັນຫວານ ເນາະ. ຢ່າຫິ້ວໄປບໍ່ ບາດເມືອກໍຈັ່ງຫິ້ວເອົາ. ດູແລ້ວປາໄວ້ນີ້ຊິເອົາອອກ ລັກເອົາອອກໃຫ້. ຫວຍ ຂ້ອຍກໍສັ່ງແລ້ວເນາະ ເມືອຮອດເຮືອນຂ້ອຍສັ່ງອີກໃດ໋. ເອົາທີ່ໂທລະສັບກໍໄດ້ ບໍ່ ກໍຂາຍມື້ຊຸມນີ້ ແລ້ວກໍເອົາມາມື້ອື່ນນີ້ ແລ້ວກໍເບິດ. ບໍ່ແມ່ນມັນໄດ້ 2 ໂລແລ້ວບໍ່? ມັນອັນ ຄັນວ່າມັນໂລນ ແລ້ວມັນໂລນພ້ອມກັນ ເອົ້າ ມາ ເອົາຕັ້ງຍັບເຂົ້າໃກ້ໃຫ້ເຫງົານອນ ຖ້າໄດ້ອວຍໄປຫັ້ນ ຊິງດ້ວຍ. ໜໍ່ໄມ້ ໜໍ່ຫຍັງອັນນີ້? ໜໍ່ຕາວ ໜໍ່ຕາວ ຕົ້ມບໍ່ປາ ຫວານ ຍາມກິນດິບເປັນຈັ່ງໃດ? ມີຮອດສຽບເນາະ. ວ່າຖົງບັກໃຫຍ່ຊັ້ນດອກ. ອັນນີ້ກໍໝາກມ່ວງ. ມີເຄິ່ງຂີດ ປິ່ນຢູ່ລຶ້ງໆຢູ່ເນາະ. ເອົາອັນນີ້ ດູວາງໃສ່ເນາະ. ເທົ່າໃດ? ໄດ້ຂອງຄົບແລ້ວກໍກັບບ້ານບາດນີ້. ຂອບຄຸນທຸກກຳລັງໃຈເດີ້ ຂອບຄຸນທຸກເລີບທຸກໄລ ຂອບຄຸນມາກໆ ຂອບໃຈຫຼາຍໆເດີ້ ທີ່ມາໃຫ້ກຳລັງໃຈ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ້ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ຂອບຄຸນຄ່ະ ບາຍບາຍ ຄລິບໜ້າພໍ້ກັນໃໝ່.